ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວດ່ວນເນາະພີ່ນ້ອງ ຂ່າວຫາກໍໄດ້ມາໃໝ່ໆໝາດໆ ເຮົາກໍເລີຍມາເລົ່າໃຫ້ພີ່ນ້ອງຟັງ. ແມ່ນ ຂ່າວນັ້ນກ່ຽວກັບຫຍັງ? ມື້ນີ້ເຂົາເຈົ້າມີໄຟລ້ພິເສດເນາະພີ່ນ້ອງ ທີ່ບິນອອກຈາກໃສອຸ່ນ? Alexandria ແລ້ວຫຍັງ LA Louisiana ແມ່ນລະ. ແມ່ນ ອອກຈາກ Louisiana ເນາະພີ່ນ້ອງ. ແລ້ວກໍໄປ Alexandria ແລ້ວກໍບິນເຂົ້າໄປ Southeast Asia ຂອງເຮົາ. ແມ່ນໆ ອັນນີ້ຖືວ່າແມ່ນໄຟລ້ພິເສດທີ່ເພິ່ນສົ່ງພີ່ນ້ອງລາວເຮົານັ້ນກັບເມືອຍັງປະເທດລາວນັ້ນເອງ. ຢູ່ໃນໄຟລ້ ຫຼືວ່າຢູ່ໃນຖ້ຽວບິນຖ້ຽວນີ້ ມີຜູ້ໂດຍສານທັງໝົດທີ່ຖືກສົ່ງກັບ ມີຈຳນວນ 130 ຄົນ. ວ້າວ ແຕ່ວ່າໃນນັ້ນມີຊາວຫວຽດນາມ 30 ຄົນເນາະ ທີ່ໄປນຳກັນ. ແຕ່ວ່າຈຳນວນຄົນລາວນີ້ ຄັນວ່າຫັກອອກ 30 ລາວນີ້ກໍຊິຮອດ 100 ໄດ້ນີ້ເນາະ. ແມ່ນໆ. ແຕ່ວ່າກໍຍັງເປັນຈຳນວນທີ່ຍັງບໍ່ທັນໄດ້ແນ່ນອນເທື່ອເນາະ ເພາະວ່າເຮົາກໍບໍ່ຮູ້. ອັນນີ້ແມ່ນເຮົາໄດ້ຮັບຂ່າວຈາກຜູ້ທີ່ເພິ່ນປະສົບໄພ ກໍຄືໜຶ່ງໃນນັ້ນເນາະ ກໍແມ່ນມີຜູ້ໜຶ່ງທີ່ເປັນຜູ້ເປັນຜົວເນາະ ທີ່ເຮົາໄດ້ຍິນຂ່າວມາ ເພາະວ່າຜູ້ເພິ່ນມາເລົ່າໃຫ້ເຮົາຟັງ ລາວເວົ້າວ່າຜົວລາວຫັ້ນເປັນໜຶ່ງໃນຜູ້ໂດຍສານທີ່ຢູ່ໃນຍົນລຳນັ້ນເນາະ. ລາວເວົ້າໃຫ້ຟັງວ່າ ຈາກທີ່ຜົວເພິ່ນເລົ່າວ່າ ຜູ້ໂດຍສານຢູ່ໃນຍົນລຳນັ້ນມີ 130 ຄົນ ມີທັງຄົນລາວແດ່ ຄົນມົ້ງແດ່ ແລ້ວກໍເປັນຄົນຫວຽດນາມ 30 ຄົນ. ແລ້ວຖ້ຽວບິນນີ້ຈະໄປສົ່ງຄົນລາວຢູ່ທີ່ປະເທດລາວກ່ອນ ແລ້ວຫຼັງຈາກນັ້ນຈຶ່ງໄປສົ່ງຜູ້ໂດຍສານຄົນຫວຽດນາມເນາະ. ແປວ່າ emergency flight ເລີຍ. ແມ່ນແລ້ວ. ICE ກໍຈະແບບຮີບສົ່ງອອກດ່ວນ. ແມ່ນ ສັ່ງລາກັນເກືອບບໍ່ທັນເນາະ. ຕາມທຳມະດາແລ້ວເພິ່ນວ່າ ເພິ່ນກະໄດ້ຕິດຕໍ່ຫາ lawyer ເພື່ອທີ່ຈະແລ່ນເອກະສານ ເພື່ອທີ່ຈະເອົາຜົວເພິ່ນອອກມາກ່ອນ ແຕ່ວ່າເຈົ້າໜ້າທີ່ ICE ເຂົາເຈົ້າຫຼີກລ່ຽງເນາະ ເຂົາເຈົ້າບໍ່ໃຫ້ຂ່າວສານ ແລ້ວກະບໍ່ໃຫ້ຄວາມຮ່ວມມື ແບບວ່າພະຍາຍາມແຍກຄອບຄົວອອກ ບໍ່ໃຫ້ພໍ້ກັບ lawyer ພະຍາຍາມຫຼີກລ່ຽງບໍ່ໃຫ້. ສຳລັບຜູ້ໃດມີ lawyer ນະ ເຂົາເຈົ້າພະຍາຍາມແບບວ່າຍ້າຍ ສຳລັບຄົນນັ້ນຍ້າຍ ຍ້າຍບ່ອນ ຍ້າຍບ່ອນຕະຫຼອດ ເພາະວ່າບໍ່ຢາກໃຫ້ lawyer ສົ່ງໜັງສື ແມ່ນ ເຂົ້າແບບກັກຕົວ ແບບຫຍັງ ເຂົາເຈົ້າຍືດເວລາລາວໄວ້ຫັ້ນນະ. ແມ່ນ ຖ່ວງດຶງ. ແມ່ນ ເພາະສະນັ້ນລາວ ຜູ້ໃດມີ lawyer ເຂົາເຈົ້າຊິພະຍາຍາມຍ້າຍໄປຕະຫຼອດ. ແມ່ນໆ ເພື່ອວ່າບໍ່ຖ່ວງດຶງເອກະສານ ບໍ່ຢາກໃຫ້ເຮົານີ້ຍື່ນເອກະສານເພື່ອຈະໄປເອົາຄົນຄົນນັ້ນອອກມາເນາະ. ແມ່ນ ເພາະວ່າເປົ້າໝາຍຂອງເຂົາ ເພື່ອເຂົານີ້ຢາກຜັກດັນ deportee ຫຼືວ່າຜັກດັນຄົນທີ່ຖືກເຈົ້າໜ້າທີ່ກັກໂຕໄວ້ນີ້ໃຫ້ອອກໄດ້ໄວທີ່ສຸດ ແລ້ວກໍຫຼາຍທີ່ສຸດ. ອັນນີ້ເຮົາກໍໄດ້ຍິນຈາກອັນຜູ້ທີ່ຜົວລາວຖືກອັນທີ່ສົ່ງໄປມື້ນີ້ເນາະ. ແມ່ນໆເນາະ. ລາວກໍມາເລົ່າສູ່ຟັງ. ຂອບໃຈເອື້ອຍທີ່ເພິ່ນໂທມາເລົ່າໃຫ້ເຮົາຟັງເນາະ. ເພິ່ນກໍໂທມາຈາກ San Diego ເພິ່ນກໍຢູ່ໄກເນາະ. ແມ່ນ ແລະອີກຢ່າງໜຶ່ງ ເພິ່ນກໍມາໃຫຍ່ຢູ່ນີ້ ຜົວເພິ່ນກໍມາໃຫຍ່ຢູ່ນີ້ ເພິ່ນບໍ່ໄດ້ມີຄອບຄົວຢູ່ເມືອງລາວ ແຕ່ວ່າຖາມວ່າມີພີ່ນ້ອງບໍ່ ກໍມີ ແຕ່ວ່າກໍບໍ່ໄດ້ສະໜິດ ເພາະວ່າເຂົາເຈົ້າມາເຕີບໃຫຍ່ຢູ່ນີ້. ແຕ່ວ່າເພິ່ນກະໂທມາເນາະ ສຽງກະສັ່ນ ແລ້ວກະໄຫ້ເນາະ ຕົກໃຈ ຕົກໃຈ ບໍ່ຈັກອັນເຮັດ. ແມ່ນໆ ເພາະວ່າ ຢ້ານ ມັນຮ້ອນໆ ແບບກະທັນຫັນ. ແມ່ນ ໃຜໆກໍຕັ້ງໃຈ ແມ່ນຕັ້ງສະຕິບໍ່ທັນ. ແມ່ນ ຕັ້ງໂຕບໍ່ທັນ. ແມ່ນ ກະໄຄໜ້ອຍໜຶ່ງເນາະ ໄດ້ເວົ້າອັນນັ້ນ ລະມີອ້າຍຄົນໜຶ່ງຢູ່ທາງຂ້າງ ລະກະຮູ້ຈັກແມ່ບ້ານ. ແມ່ນ ອັນນັ້ນກໍເປັນອ້າຍຮັກເຮົາເອງ. ແມ່ນ ເພິ່ນກໍເລີຍອັນນ່າ ໄດ້ລົບ ເພິ່ນຕິດຕໍ່ມາຫາແມ່ບ້ານເນາະ ອ້າຍຮັກເພິ່ນກໍໄດ້ ກໍເລີຍ ເຮົາກໍໄດ້ຂ່າວ. ແມ່ນ ເຮົາກໍເລີຍໄດ້ຂ່າວ ເຮົາກໍຟ້າວເອົາມາເລົ່າໃຫ້ທຸກຄົນໄດ້ຟັງວ່າ ປັດຈຸບັນນີ້ເນາະ ທີ່ເຂົາເຈົ້າມີໄຟລ້ພິເສດທີ່ວ່າສົ່ງຄົນລາວເຮົາສົ່ງເມືອຍັງປະເທດລາວ ຕອນນີ້ໄຟລ້ຍົນອອກຈາກນີ້ 5 ໂມງແລງ. ເພາະວ່າເພິ່ນໂທຫາຜົວເພິ່ນເນາະ ຜົວເພິ່ນ ເຈົ້າໜ້າທີ່ ICE ເຂົາກໍໃຫ້ເວລາລົມ ຈົນກວ່າວ່າເຂົາເຈົ້າ boarding ຫຼືວ່າຍົນຂຶ້ນ. ເຈົ້າໜ້າທີ່ ICE ກໍບອກ ໂອ້ ໃຫ້ເຈົ້າຂຽວວາງໂທລະສັບ ເພາະວ່າຕອນນີ້ໄດ້ເຖິງເວລາຂຶ້ນຍົນແລ້ວ. ແມ່ນໆ. ລາວກໍໄດ້ມີເວລາໜ້ອຍໜຶ່ງເພື່ອສັ່ງລາລູກເມຍໃຫ້ເບິ່ງແຍງໂຕເອງ ແຕ່ວ່າຜູ້ເປັນເມຍເພິ່ນກໍມີຄວາມເປັນຫ່ວງ. ແຕ່ວ່າຫຼັງຈາກທີ່ເພິ່ນໄດ້ມາລົມກັບເຮົາແລ້ວ ເພິ່ນກໍມີຄວາມແບບວ່າຄາຍຄວາມກັງວົນອອກໄປໄດ້ສ່ວນໜຶ່ງ. ຢ່າງໜ້ອຍກໍແບບວ່າ picture ອອກເນາະ ມອງເຫັນວ່າ ທ່າທາງເຮົາຊິຕົກແບບໃດ ເຮັດແບບໃດ. ແມ່ນ ແມ່ນ ເພາະວ່າມີຄວາມກັງວົນວ່າຈະເຮັດແນວໃດ ແລ້ວເພິ່ນກໍຂໍຄຳແນະນຳວ່າ ບັດນີ້ເພິ່ນ ຫຼັງຈາກຜົວເພິ່ນໄປແລ້ວ ເພິ່ນກໍຢາກນຳຜົວເພິ່ນໄປ. ແມ່ນ. ບັດນີ້ເນື່ອງຈາກວ່າຄົນຢູ່ນີ້ເນາະ ເຮົາຕ້ອງໄດ້ເຮັດວຽກເຮັດງານ ເວລາເຮົາຂໍພັກວຽກ ມັນກໍຊິຍາກເນາະ ບາງເທື່ອກໍໃຫ້ 4 ອາທິດ ບາງເທື່ອກໍໃຫ້ 3 ອາທິດ 3 ອາທິດ ອັນນີ້ເນາະ ບາງຄົນກໍໄດ້ 6 ອາທິດສຸດຢຽດ. ແມ່ນ. ແຕ່ວ່າບັດນີ້ຄັນສົມມຸດວ່າເຮົາຊິ ຫຼັງຈາກທີ່ຄົນໃນຄອບຄົວເຮົາຖືກສົ່ງເມືອຍັງເມືອປະເທດລາວ ແລ້ວເຮົາຊິນຳໄປເລີຍນີ້ ດີບໍ່? ແຕ່ວ່າແມ່ບ້ານແນະນຳເພິ່ນວ່າໃຫ້ເພິ່ນລໍຖ້າຈັກໜ່ອຍ ໃຫ້ຜົວເພິ່ນໄປຮອດເມືອງລາວແລ້ວລຽບຮ້ອຍ ເຮົາໄດ້ຮູ້ວ່າເຈົ້າໜ້າທີ່ຢູ່ທາງເມືອງລາວນັ້ນໃຫ້ການຕ້ອນຮັບ ແລະ ຈະໃຫ້ທີ່ພັກພາອາໄສ Welcome Center ນີ້ ມັນມີສອງຈຸດ. ຈຸດທຳອິດກໍຄືຢູ່ດົງໝາກຄາຍ ຈຸດທີສອງກໍຄືຫຼັກ 27 ບ່ອນສອງບ່ອນນີ້ເຮົາບໍ່ຮູ້ວ່າຊຸດນີ້ເຂົາເຈົ້າຈະເອົາໄປພັກຢູ່ບ່ອນໃດ ເພາະວ່າໄປເທື່ອນີ້ອາດຈະເປັນໄປຈຳນວນຫຼາຍເນາະ ແມ່ນ ຫຼາຍຄົນ ເຮົາກໍບໍ່ຮູ້ວ່າບ່ອນພັກທີ່ແນ່ນອນແບບໃດ ກໍເລີຍແນະນຳເພິ່ນວ່າໃຫ້ເພິ່ນໃຈເຢັນໆ ລໍຖ້າຈັກໜ່ອຍ ຈົນກວ່າວ່າໃຫ້ມີພີ່ນ້ອງໄປປະກັນຕົວເອົາ ແລ້ວຫຼັງຈາກນັ້ນ ປະກັນຜົວອອກມາແລ້ວ ຄົນຢູ່ທາງອາເມລິກາຈຶ່ງໄປຫາຄົນຮັກ ຫຼືວ່າຫາຜົວເນາະ ຫຼືວ່າຫາລູກຫາເຕົ້າຢູ່ທາງເມືອງລາວ ເພື່ອຫຍັງ? ເພື່ອວ່າເຮົາບໍ່ເປັນການເສຍເວລາມື້ພັກຢູ່ອາເມລິກາ ເພາະວ່າເຮົາຮູ້ວ່າຫຼັງຈາກທີ່ເຂົາເຈົ້າອອກມາແລ້ວ ເຮົາຈະໄດ້ມີເວລາທີ່ຈະໄດ້ໄປຈັດແຈງບ່ອນພັກພາອາໄສເນາະ ຫຼືວ່າຈັດແຈງເລື່ອງຕ່າງໆ ເວລາໄປຢູ່ພຸ້ນ ຊິໄປຢູ່ກັບໃຜ ຊິຢູ່ຊິກິນ ຊິເຮັດວຽກຫຍັງ ຊິເລີ່ມຕົ້ນຊີວິດແບບໃດ ມັນຈຶ່ງບໍ່ເສຍເວລາ. ເພາະວ່າຫຼັງຈາກເຂົາເຈົ້າອອກມາປຶບ ສົມມຸດວ່າເຮົາພັກໄດ້ 4 ອາທິດ ເຮົາກໍໄດ້ຢູ່ເຕັມເວລາ ຊ່ວງເວລາ 4 ອາທິດທີ່ເຂົາເຈົ້າອອກມາ. ແຕ່ວ່າຖ້າຫາກວ່າເຂົາເຈົ້າສົ່ງໄປປຶບ ແລ້ວເຮົາກໍນຳໄປ ພາຍໃນອີກ 2-3 ອາທິດ ເຮົາຊື້ປີ້ຍົນໄປ ບັງເອີນວ່າຕ້ອງໄດ້ອອກຕາມຄິວເນາະ ເພາະວ່າຈຳນວນຜູ້ທີ່ຖືກສົ່ງກັບນີ້ມັນຫຼາຍ ເຮົາບໍ່ຮູ້ວ່າເຈົ້າໜ້າທີ່ນັ້ນ ເພິ່ນຈະກັກຕົວເຮົາຢູ່ໃນຫັ້ນດົນປານໃດເນາະ. ບາງຄົນກໍລໍຖ້າປະມານເດືອນໜຶ່ງ 2 ເດືອນ 3 ເດືອນ ແລ້ວແຕ່ຄິວທີ່ວ່າຈະຖ້າເອົາອອກເນາະ. ແຕ່ວ່າສິ່ງສຳຄັນຈະບອກທຸກຄົນວ່າ ທຸກຄົນທີ່ຖືກສົ່ງເມືອຍັງປະເທດລາວນັ້ນເນາະ ອັນນີ້ແມ່ນເພິ່ນມີ Welcome Center ກໍຄືເພິ່ນໃຫ້ການຕ້ອນຮັບເປັນຢ່າງດີເນາະ ລະດັບ VIP. ເພາະສະນັ້ນ ການທີ່ຈະອອກຊ້າ ຫຼື ອອກໄວ ອັນນີ້ມັນຕ້ອງໄປຕາມຄິວ ໄປຕາມຂັ້ນຕອນ ເຮົາບໍ່ຕ້ອງໃຈຮ້ອນ ຖ້າເຮົາໃຈຮ້ອນ ເຮົາຈະໄດ້ເສຍເງິນ. ບາງຄົນວ່າ ໂອ້ ຢາກອອກໄວ ໄປຊອກຈ້າງຄົນທີ່ສາມາດແລ່ນເອກະສານວ່າລັດຄິວໃຫ້ອອກໄວ ອັນນັ້ນມັນເປັນການສິ້ນເປືອງ. ແຕ່ຖ້າຫາກວ່າຄົນໃດເນາະ ມີສະພາບເສດຖະກິດຄອບຄົວທີ່ອຸດົມສົມບູນ ວ່າຊັ້ນຊະ ວ່າຜູ້ມີເງິນເນາະ ເວົ້າງ່າຍໆ ຄັນຜູ້ໃດມີເງິນ ຢາກໄປລັດຄິວ ວ່າຊັ້ນຊະ ອັນນີ້ແມ່ນຄວາມພໍໃຈຂອງເຮົາເອງເນາະ ອັນນີ້ແມ່ນຄວາມພໍໃຈທີ່ເຮົາຈະຈ້າງ ທີ່ເຮົາຈະຈ່າຍ ໃຫ້ຜູ້ທີ່ວ່າເຂົາເຈົ້າຮູ້ເລື່ອງກ່ຽວກັບເອກະສານເພື່ອໄປຍື່ນໃຫ້ອອກໄວ ອັນນັ້ນກໍສຸດແລ້ວແຕ່. ແຕ່ວ່າສິ່ງສຳຄັນກໍຄືທຸກຄົນທີ່ໄປ ບາງຄົນກໍມີເງິນ ບາງຄົນກໍບໍ່ມີເງິນ ແຕ່ວ່າທຸກຄົນໄດ້ອອກເບິດທຸກຄົນພີ່ນ້ອງ ຕ່າງແຕ່ວ່າອອກຊ້າ ຫຼື ອອກໄວ ບໍ່ວ່າຈະຢູ່ໃນຫັ້ນ ບໍ່ວ່າຈະອອກມານອກ ກໍມີຄ່າທໍ່ກັນ ເພາະວ່າຢູ່ໃນຫັ້ນ ເພິ່ນກໍໃຫ້ການຕ້ອນຮັບເປັນຢ່າງດີເນາະ ມີເຂົ້າໃຫ້ກິນສາມຄາບ ມີບ່ອນອອກກຳລັງກາຍ ຢາກເຕະບານ ຢາກເອັກເຊີໄຊຢູ່ໃນຫັ້ນ ເພິ່ນໃຫ້ເປັນອິດສະຫຼະ ແລ້ວໃຫ້ຈື່ວ່າສູນຕ້ອນຮັບເນາະ ມັນບໍ່ແມ່ນຄຸກເນາະ ບໍ່ໄດ້ແມ່ນຄຸກ ອັນນີ້ແມ່ນສູນຕ້ອນຮັບ ຜູ້ໃດໄປຢູ່ຫັ້ນ ເຮົາຕ້ອງໃຫ້ເວລາເຂົາເຈົ້າຢູ່ໃນຫັ້ນແດ່ຈັກເລັກຈັກໜ້ອຍ ເພື່ອໃຫ້ເຂົາເຈົ້າໄດ້ປັບຕົວ ໄດ້ໝູ່ໃໝ່ເດ້ ໄດ້ໝູ່ໃໝ່ເນາະ ໄດ້ປັບຕົວ ໄດ້ໝູ່ໃໝ່ ໄດ້ຮຽນຮູ້ສິ່ງຕ່າງໆ ໄດ້ປັບຈິດໃຈ ແລ້ວກະໄດ້ປັບຕົວເອງໃຫ້ເຂົ້າກັບສະພາບອາກາດ ສິ່ງແວດລ້ອມຢູ່ໃນຫັ້ນເນາະ. ສ່ວນຫຼາຍແມ່ບ້ານ ມື້ຄືນນີ້ເຮົາໄປພໍ້ຜູ້ໃດຜູ້ໜຶ່ງ ຈື່ບໍ່? ຜູ້ນັ້ນກໍເລີຍບອກວ່າ ນ້ອງຊາຍລາວບໍ່ມີພີ່ມີນ້ອງຢູ່ປະເທດລາວ. ແມ່ນໆ. ອັນນີ້ເຮົາກໍເຮົາຍິນຈາກເພິ່ນເລົ່າໃຫ້ຟັງເນາະ ເພິ່ນກໍໄດ້ຈ້າງພິເສດເດ້ ຈ້າງພິເສດເນາະ ຈ້າງພິເສດ. ເພາະສະນັ້ນລະ ທຸກໆຄົນເນາະ ຄັນໄດ້ຍິນເຫັນຄລິບນີ້ກໍຊ່ວຍແຊໄປໃຫ້ຜູ້ໝູ່ຄູ່ທີ່ແບບວ່າຜູ້ທີ່ມີລາຍຊື່ທີ່ຊິສົ່ງອອກໄປລາວ ເມືອປະເທດລາວ ເພາະວ່າຢາກໃຫ້ເຂົາເຈົ້າມາຟັງຫຼາຍໆຄລິບທີ່ເຮົາເຮັດຄລິບຜ່ານໆມາ ແລະອາດຈະເຂົ້າໃຈວ່າເຮົາຊິອະທິບາຍແບບໃດ ວ່າແບບຜູ້ມີພີ່ມີນ້ອງ ແບບ ມີພີ່ນ້ອງແດ່ ບໍ່ມີພີ່ນ້ອງແດ່ເນາະ. ແມ່ນ ແຕ່ວ່າຄລິບນີ້ເນາະ ແມ່ບ້ານກໍຈະອະທິບາຍໃຫ້ຟັງອີກເທື່ອໜຶ່ງ ສຳລັບຄົນທີ່ເຂົ້າມາໃໝ່ ສຳລັບຄົນທີ່ບໍ່ເຄີຍໄດ້ຕິດຕາມເຮົາເລີຍ ຫຼືວ່າບາງຄົນອາດຈະໄດ້ຍິນຂ່າວ ແຕ່ວ່າບໍ່ໄດ້ໄປເບິ່ງຄລິບເກົ່າໆ. ແຕ່ວ່າມື້ນີ້ແມ່ບ້ານກໍຈະມາບອກທຸກຄົນເນາະ ເພື່ອເປັນການຫຼີກລ່ຽງຄ່າໃຊ້ຈ່າຍທີ່ມັນເກີນອັດຕາທີ່ເຮົາກຳນົດໄວ້ is over your budget ເນາະ. ເພາະວ່າເຮົາກໍບໍ່ຮູ້ວ່າຄົນຢູ່ນີ້ ສະຖານະທາງດ້ານຄອບຄົວວ່າເປັນແນວໃດ ສະຖານະທາງດ້ານການເງິນເປັນແນວໃດເນາະ. ສ່ວນຫຼາຍເນາະ ເຮົາ ຄືສົມມຸດເຮົາມີນ້ອງໄປລາວຈັ່ງຊີ້ ເຮົາຄິດຈາກໃຈເດ້ ແມ່ນ ແບບເຮົາຢາກໃຫ້ນ້ອງເຮົາຢູ່ດີ ຢູ່ດີກິນດີ. ແມ່ນ. ອີກທາງໜຶ່ງກໍຄິດຄົນລະຢ່າງຫັ້ນນະ. ແມ່ນ. ວ່າເຂົາເຈົ້າຕ້ອງການເງິນແບບໃດແບບໃດ ເຮົາສົ່ງໃຫ້ ຈົກເທົ່າໃດກໍບໍ່ພໍ ຈົກເທົ່າໃດກໍບໍ່ພໍ. ແມ່ນ. ເພາະວ່າຫຍັງ? ເພາະວ່າເພິ່ນອາດຈະໄປເຈີມິດສາຊີບ. ເພາະວ່າຄົນຢູ່ເມືອງລາວບາງຄົນເຂົາເຈົ້າ ສຳລັບຄົນທີ່ມີພີ່ນ້ອງຢູ່ອາເມລິກາ ເຂົາເຈົ້າກໍອາດຈະເຂົ້າໃຈວ່າສະພາບຢູ່ນີ້ເຮົາຫາເຊົ້າກິນຄ່ຳ, ແຕ່ວ່າບາງຄົນອີກມຸມມອງໜຶ່ງ ສະເພາະບາງຄົນເຂົາອາດຈະຄິດວ່າຄົນຢູ່ຕ່າງປະເທດມີເງິນ, ເນື່ອງຈາກວ່າຄົນຢູ່ເມືອງນອກກໍຄິດອີກແບບໜຶ່ງ, ຄິດແບບວ່າເພື່ອຄວາມສະບາຍຂອງຄົນຢູ່ທີ່ຖືກສົ່ງເມືອເນາະ. ແມ່ນໆ ວ່າເຂົາເຈົ້າຂໍເທົ່າໃດເຮົາຕ້ອງໃຫ້ ເພາະວ່າເຂົາເຈົ້າກໍບໍ່ຮູ້. ແມ່ນແລ້ວ. ເນາະ ເຂົາເຈົ້າບໍ່ເຄີຍໄປຈັກເທື່ອ. ແມ່ນ. ບັດນີ້ເຮົາກໍຈະມາບອກວ່າ ຖ້າຫາກວ່າເນາະ ສະເພາະຄົນໃດທີ່ຕ້ອງການຄວາມຊ່ວຍເຫຼືອເນາະ ຕ້ອງການຄວາມຊ່ວຍເຫຼືອ ສຳລັບຄົນທີ່ບໍ່ມີພີ່ມີນ້ອງຢູ່ເມືອງລາວ ໃຫ້ຕິດຕໍ່ຫາເພຈ Double Displacement ເນາະ. ອັນນີ້ເພິ່ນໃຫ້ການຊ່ວຍເຫຼືອຄົນລາວເຮົາເນາະ ເພິ່ນຊ່ອຍດ້ວຍນ້ຳໃຈ. ແຕ່ຖ້າຫາກວ່າຄົນໃດຢາກສົ່ງເສີມ ຫຼືວ່າຢາກ support community ຂອງເພິ່ນ ກໍສາມາດ donate ເງິນເຂົ້າໄປຊ່ອຍ ແມ່ນ ຂອງເພິ່ນໄດ້. ແຕ່ວ່າເລື່ອງນ້ຳໃຈທີ່ເພິ່ນຊ່ອຍເຮົາ ສຳລັບຄົນບໍ່ມີພີ່ມີນ້ອງ ເລື່ອງທີ່ຈະໄປປະກັນເອົາຄົນອອກມາ ເພິ່ນກໍໃຫ້ການຊ່ວຍເຫຼືອເປັນຢ່າງດີເນາະ. ເວົ້າງ່າຍໆ ແບບໄປປຶກສາເພິ່ນໄດ້. ແມ່ນ ສາມາດປຶກສາເພິ່ນໄດ້ເນາະ ໂດຍທີ່ບໍ່ໄດ້ມີຄ່າໃຊ້ຈ່າຍ, ເພິ່ນກໍບໍ່ໄດ້ຮຽກຮ້ອງເອົາເງິນ ນອກເສຍຈາກວ່າເຮົາຢາກມີນ້ຳໃຈຊ່ອຍເຫຼືອ community ຂອງເພິ່ນ ຫຼືວ່າຊ່ອຍເຫຼືອໂຄງການຂອງເພິ່ນ ເພາະວ່າໂຄງການຂອງເພິ່ນ ເພິ່ນຊ່ອຍເຫຼືອຄົນລາວເຮົາເນາະ ທີ່ຖືກສົ່ງເມືອຍັງເມືອງລາວ ແລ້ວຄົນທີ່ຕ້ອງການຄວາມຊ່ວຍເຫຼືອ, ຄົນທີ່ຕົກທຸກໄດ້ຍາກ, ແມ້ກະທັ່ງວ່າຄົນທີ່ບໍ່ມີພີ່ມີນ້ອງ ແລ້ວໄປຕາມຫາຍາດຕິພີ່ນ້ອງ, ເພິ່ນກະຊ່ອຍໄປຊອກຫາພີ່ນ້ອງ, ໄປສົ່ງຮອດຕີນຂັ້ນໄດບ້ານເລີຍເນາະ ໂດຍທີ່ບໍ່ມີຄ່າໃຊ້ຈ່າຍ. ອັນນີ້ແມ່ນນ້ຳໃຈຂອງເພິ່ນ. ແລະ ອີກຢ່າງໜຶ່ງ, ນອກຈາກວ່າຜູ້ໃດອີ່ໂຕນເນາະ ຢາກຊ່ອຍຄົນລາວເຮົາທີ່ຖືກສົ່ງເມືອບໍ່ມີພີ່ມີນ້ອງ, ຢາກ donate ເງິນຊ່ອຍເພິ່ນ, ໂຄງການຂອງເພິ່ນ ເພື່ອວ່າເພິ່ນຈະໄດ້ເອົາໄປສົ່ງຕໍ່ ຊ່ອຍເຫຼືອຄົນຕໍ່, ອັນນີ້ເພິ່ນກໍບໍ່ວ່າ, ແລ້ວແຕ່ນ້ຳໃຈຂອງແຕ່ລະຄົນ. ເຮົາກໍຈະຂຶ້ນລິ້ງຢູ່ທາງກ້ອງໃຫ້ເນາະ. ແມ່ນ ຂອງເພິ່ນ. ທາງກ້ອງໝາຍຄວາມວ່າຢູ່ໝ່ອງໃກ້ໆ ກ້ອງຄລິບ ເຂົາຈະຂຶ້ນກ້ອງຄລິບໃຫ້ເນາະ. ພະຍາຍາມພີ່ນ້ອງເລື່ອນລົງໄປເບິ່ງແຖວໆ ຄອມເມັນພຸ້ນລະ. ແມ່ນ ຖ້າຫາກວ່າຜູ້ໃດຊອກບໍ່ເຫັນ ເຮົາກໍຊິຂຶ້ນຢູ່ເທິງໜ້າຈໍວ່າເພຈ Double Displacement ວ່າເປັນແນວໃດເນາະ ແລ້ວພີ່ນ້ອງກໍສາມາດຕິດຕໍ່ເຂົ້າຫາເພິ່ນໄດ້ໂດຍກົງ. ເພື່ອຫຍັງ? ເພື່ອວ່າປ້ອງກັນມິດສາຊີບວ່າຊັ້ນຊະ. ເຮົາຕ້ອງຫາຜູ້ໃດຜູ້ໜຶ່ງທີ່ເພິ່ນມີນ້ຳໃຈທີ່ຈະຊ່ອຍເຮົາ ແມ່ນ ໂດຍທີ່ວ່າບໍ່ຫວັງຜົນກຳໄລເນາະ ພີ່ນ້ອງເນາະ. ອັນນີ້ແມ່ນເຮົາໄດ້ໄປສຳຜັດຕົວຈິງມາແລ້ວເນາະ. ອັນນີ້ ຄົນສ່ວນຫຼາຍເນາະ ແມ່ນ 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 ສ່ວນຫຼາຍແບບວ່າຖືກພີ່ນ້ອງສົ່ງໄປ ເຮົາຕັ້ງຈິດບໍ່ຢູ່ໃນຕົວເຮົາ. ແມ່ນ ມີແຕ່ວ່າຢາກເຮັດຈັ່ງໃດແບບ ເຮັດຈັ່ງໃດໃຫ້ພີ່ນ້ອງໄດ້ອອກໄດ້ສະບາຍ ແມ່ນເນາະ. ເພາະສະນັ້ນ ອັນນີ້ແມ່ນເຮົາ ອັນນີ້ແມ່ນວິທີທາງອອກທີ່ເຮົາສາມາດຊ່ອຍໄດ້ ເພາະວ່າ Double Displacement ນີ້ແມ່ນເພິ່ນຊ່ອຍເຫຼືອ deportee ຫຼືວ່າຊ່ອຍເຫຼືອຄົນລາວເຮົາຢູ່ສະຫະລັດອາເມລິກາທີ່ຖືກສົ່ງເມືອ, ບໍ່ວ່າຈະເປັນຄົນຕ້ອງການຄວາມຊ່ວຍເຫຼືອ, ຄົນທີ່ມີພີ່ມີນ້ອງ ແຕ່ວ່າບໍ່ຮູ້ຈັກຈະແລ່ນເອກະສານແບບໃດ ແລ້ວຄົນຕ້ອງການຕາມຫາຍາດພີ່ນ້ອງ ແລ້ວຄົນທີ່ບໍ່ມີພີ່ມີນ້ອງ ອັນນີ້ຕ້ອງການຄວາມຊ່ວຍເຫຼືອ ເພິ່ນກໍສາມາດໃຫ້ຄຳແນະນຳ ໃຫ້ຄຳປຶກສາ ແລ້ວກໍໃຫ້ຄວາມຊ່ວຍເຫຼືອໄດ້ເນາະ. ເພິ່ນມີອັນນ່າ organization ຂອງເພິ່ນເນາະ ເປັນທີມ ບໍ່ແມ່ນມີແຕ່ຜູ້ດຽວນະ ເພິ່ນກໍມີເປັນທີມຫຼາຍໆຄົນທີ່ຊິມາຕອບຄຳຖາມໃຫ້. ແມ່ນໆ ເນາະ ພີ່ນ້ອງ ອັນນີ້ເຮົາກໍຝາກທຸກຄົນໄວ້ເພື່ອຫຍັງ? ເພື່ອວ່າເຮົາຈະບໍ່ໄດ້ໄປເສຍເງິນທີ່ບໍ່ມີປະໂຫຍດ ເພື່ອຫຼີກລ່ຽງຄົນທີ່ຈະມາຫຼອກລວງເອົາເງິນເຮົາ ໃນຊ່ວງທີ່ພວກເຮົາຕົກທຸກໄດ້ຍາກ. ຕົກທຸກໄດ້ຍາກແບບໃດ? ຕົກທຸກໄດ້ຍາກ ບໍ່ວ່າຈະເປັນທາງດ້ານຈິດໃຈ ຫຼືວ່າຈະເປັນທາງດ້ານເງິນຄຳເນາະ ເພາະວ່າທຸກຄົນຢູ່ອາເມລິການີ້ກໍຫາເຊົ້າກິນຄ່ຳ. ແມ່ນ. ສະເພາະບາງຄົນທີ່ເຂົາເຈົ້າມີຄອບຄົວທີ່ວ່າມີຖານະທາງດ້ານການເງິນດີ ກໍຖືວ່າຕົກໄປ, ແຕ່ວ່າບາງຄົນຖານະຄອບຄົວທາງດ້ານການເງິນທີ່ວ່າຫາເຊົ້າກິນຄ່ຳ ອັນນີ້ກໍຖືວ່າຂັດສົນແດ່ເນາະ ເພາະວ່າສົ່ງຄົນໜຶ່ງເມືອເມືອງລາວແລ້ວ ເວລາໄປແລ່ນເອກະສານອອກ ບໍ່ຈັກວ່າຊິໄປຈ້າງຄ່ານັ້ນຄ່ານີ້ ຫຼາຍຄ່າຈ້າງ ຫຼາຍສິບກໍເປັນຮ້ອຍ ຫຼາຍຮ້ອຍກໍເປັນພັນເນາະ ພີ່ນ້ອງເນາະ. ອັນນີ້ແມ່ນເຮົາຫຼີກລ່ຽງ ແຕ່ວ່າຄັນເຮົາມີຜູ້ທີ່ເພິ່ນຍື່ນມືເຂົ້າມາຊ່ອຍ ຂໍພຽງແຕ່ວ່າເຮົາຕິດຕໍ່ຫາເພິ່ນ ເຮົາຂໍຄວາມຊ່ວຍເຫຼືອ ຂໍຄຳແນະນຳຈາກເພິ່ນ ເພິ່ນກໍຈະມີທາງອອກໃຫ້ເຮົາເນາະ ບໍ່ວ່າຈະເປັນການໄປຢ້ຽມຢາມ, ການໄປປະກັນຕົວອອກມາ, ການຊອກວຽກເຮັດງານທຳ ຫຼືແມ້ກະທັ່ງແຕ່ວ່າອອກມາແລ້ວເພິ່ນກໍພາໄປເຮັດບັດປະຈຳຕົວ, ໄປເປີດບັນຊີທະນາຄານເນາະ ພີ່ນ້ອງ. ອັນນີ້ເຮົາສາມາດຕິດຕໍ່ຫາເພິ່ນໄດ້, ມີຄົບຈົບໃນບ່ອນດຽວ. ບາງຄົນອອກມາແລ້ວ ທີ່ອອກມາແລ້ວ ທີ່ເຮົາເຮັດຄລິບຫຼາຍໆຄລິບທີ່ຜ່ານມາ ບໍ່ມີພີ່ມີນ້ອງ ເພິ່ນກໍເອົາໄປຢູ່ສວນຊົ່ວຄາວ. ແມ່ນ. ເພິ່ນຮັບໄປຢູ່ຊົ່ວຄາວເນາະ ບໍ່ແມ່ນຢູ່ຖາວອນເດ້ ຢູ່ຊົ່ວຄາວຈົນກວ່າວ່າມີພີ່ມີນ້ອງມາຮັບເອົາຈາກມືເພິ່ນເນາະ ເພິ່ນກໍສົ່ງຕໍ່. ແມ່ນ. ອັນນີ້ເຮົາກໍຝາກໃຫ້ທຸກຄົນແຊຄລິບນີ້ອອກໄປ ຖ້າຫາກວ່າຄິດວ່າມັນເປັນປະໂຫຍດກັບຫຼາຍໆຄົນເນາະ. ແລ້ວກໍມີອີກຢ່າງໜຶ່ງທີ່ອັນນ່າ ເອື້ອຍເພິ່ນໂທມາຫວ່າງແລງນີ້ ເພິ່ນມາເລົ່າໃຫ້ຟັງວ່າ ຕອນທີ່ເພິ່ນພາຜົວເພິ່ນໄປລາຍງານຕົວຕໍ່ເຈົ້າໜ້າທີ່ໄອສ໌ເນາະ ເພິ່ນບອກວ່າຢ່າລືມເນາະ ຜູ້ເປັນເມຍຢ່າລືມຕຽມເອກະສານຂອງໂຕເອງໄປພ້ອມ. ຖ້າຫາກວ່າເຮົາເປັນຊິຕິເຊັນ ເຮົາກໍຕ້ອງຕຽມພາສະປອດຂອງເຮົາໄປ, ຕຽມບັດປະຈຳໂຕເຮົາໄປ ແລ້ວກໍໃບແຕ່ງງານເນາະ ຕິດໂຕໄປນຳ ເນື່ອງຈາກວ່າຕອນທີ່ຜົວເພິ່ນໄປລາຍງານຕົວ ເພິ່ນກໍນັ່ງຖ້າຢູ່ໃນລົດ. ຫຼັງຈາກນັ້ນຜົວເພິ່ນກໍເຂົ້າໄປລາຍງານໂຕ ແລ້ວເຈົ້າໜ້າທີ່ໄອສ໌ກັບອອກມາ ມາເອີ້ນເອົາຜູ້ເປັນເມຍເນາະ ວ່າເຈົ້າຕ້ອງການເຂົ້າໄປກັບຜົວເຈົ້າບໍ່? ລາວກໍບອກວ່າ ໂອເຄ ຄັນຂ້ອຍເຂົ້າໄປໄດ້ກໍໄປ. ຫຼັງຈາກເຂົ້າໄປແລ້ວລຽບຮ້ອຍ ຜົວເພິ່ນເຂົ້າໄປ ເຂົາເຈົ້າກໍຖ່າຍຮູບເນາະ ແລ້ວເຂົາເຈົ້າກໍບອກວ່າ ບອກຜົວລາວວ່າ ໂອ້ ມື້ນີ້ຂ້ອຍຈະສົ່ງເຈົ້າໄປເມືອງລາວ. ແລ້ວເມຍລາວກໍຕົກໃຈເນາະ ອ້າວ ເປັນຫຍັງຄືວ່າຈັ່ງຊັ້ນ? ແລ້ວບັດນີ້ເຂົາເຈົ້າກໍຖາມຜູ້ເປັນເມຍ ບັດນີ້ ເຈົ້າເປັນຫຍັງກັບຜູ້ນີ້? ລາວກໍບອກວ່າ ຂ້ອຍເປັນເມຍ. ຄັນເຈົ້າເປັນເມຍ ເຈົ້າມີເອກະສານຫຍັງມາຢັ້ງຢືນບໍ່? ລາວວ່າ ອ້າວ ມັນກໍມີຢູ່ໃນຟອມທີ່ຜົວຂ້ອຍສົ່ງໄປແລ້ວວ່າຂ້ອຍເປັນເມຍ. ເຂົາບອກວ່າ ບໍ່ ຂ້ອຍບໍ່ຕ້ອງການເບິ່ງຟອມ, ຂ້ອຍຕ້ອງການຢາກເຫັນເອກະສານເພື່ອເປັນຫຼັກຖານວ່າເຈົ້າເປັນເມຍລາວແທ້. ແຕ່ວ່າໂຊກດີມື້ນັ້ນເພິ່ນມີຕຽມເອກະສານໄປພ້ອມ, ເພິ່ນກໍມີພາສະປອດ, ມີໄອດີ ແລ້ວກໍມີໃບໜັງສືແຕ່ງງານ ເພື່ອທີ່ໄປຍື່ນໃຫ້ເຈົ້າໜ້າທີ່ໄອສ໌ເບິ່ງເນາະ. ລາວກໍເລີຍໄດ້ເຂົ້າໄປກັບຜົວລາວ ເພື່ອໄດ້ໄປເຊກູດບາຍ ຫຼືວ່າໄປສັ່ງລາກັນ. ແລ້ວຫຼັງຈາກນັ້ນ ມື້ນັ້ນທີ່ເພິ່ນໄປສັ່ງລາ ບັງເອີນເພິ່ນກໍມີສະຕິ, ມີສະຕິຢູ່ບ່ອນວ່າ ເພິ່ນບອກວ່າທີ່ຜ່ານມາ 20 ປີຜ່ານມາທີ່ຜົວເພິ່ນໄປລາຍງານຕົວເນາະ ກໍລອດທຸກເທື່ອ, ບໍ່ຄິດວ່າເທື່ອນີ້ໄປເທື່ອນີ້ເຈົ້າໜ້າທີ່ໄອສ໌ເຂົາເຈົ້າຈະກັກຕົວໄວ້ເລີຍ. ແລ້ວເພິ່ນກໍບອກຜົວເພິ່ນວ່າໃຫ້ຖອດເຄື່ອງປະດັບທີ່ຂອງມີຄ່າ ບໍ່ວ່າຈະເປັນກະເປົາໃສ່ຄໍ, ແຫວນແກ້ວ, ແຫວນເງິນຄຳ. ໂຊກດີທີ່ວ່າເພິ່ນເອົານຳຜົວເພິ່ນໃນມື້ນັ້ນ ເພາະວ່າເຈົ້າໜ້າທີ່ໄອສ໌ເຂົາເຈົ້າໃຫ້ເຂົ້າໄປນຳເດ້. ແລ້ວລາວກໍບອກຜົວໃຫ້ປົດເອົາໄວ້ ຝາກໄວ້ກັບເມຍ, ມີແຕ່ວ່າເມຍຫັ້ນຍື່ນໂຟນໃຫ້ຜົວ. ເຈົ້າໜ້າທີ່ກໍເອົາໄປ ແລ້ວກໍເຫັນກັນມື້ນັ້ນເປັນມື້ສຸດທ້າຍ. ແມ່ນ. ເນາະ ແລ້ວກໍສຽງສຸດທ້າຍກໍຄືມື້ນີ້ເປັນສຽງສຸດທ້າຍທີ່ຜົວເພິ່ນໂທຫາວ່າ ຜົວເພິ່ນໂທມາຄອບ ເຈົ້າໜ້າທີ່ໄອສ໌ອະນຸຍາດໃຫ້ໂທຫາຄອບຄົວເພື່ອສັ່ງລາວ່າ ຕອນນີ້ຜົວກຳລັງຈະຂຶ້ນຍົນແລ້ວເດີ ໂທມາຄອບເມຍ ເປັນການສັ່ງລາຄັ້ງສຸດທ້າຍຂອງເພິ່ນເນາະ. ອັນນີ້ກໍເປັນເລື່ອງລາວທີ່ເຮົາເອົາມາເລົ່າໃຫ້ທຸກຄົນຟັງ. ຖ້າຫາກວ່າຄົນໃດເນາະ ມີສະມາຊິກຄອບຄົວທີ່ໄປກັບຄອບຄົວ ທີ່ເວລາເຂົາເຈົ້າໄປລາຍງານຕົວ ກໍຢ່າລືມຕຽມເອກະສານ. ຄັນຜູ້ເປັນເມຍກໍຢ່າລືມໃບແຕ່ງງານ, ຖ້າເປັນຊິຕິເຊັນກໍເອົາໄປນຳ. ເຮົາກໍບໍ່ຮູ້ວ່າເຈົ້າໜ້າທີ່ໄອສ໌ ເວລາເຂົາກັບອອກມາ ມາສອບຖາມເຮົາເນາະ ວ່າເຂົາຕ້ອງການຫຍັງກັບເຮົາແດ່. ອັນນີ້ເຮົາຄວນຕຽມພ້ອມ. ແມ່ນ. ອັນນີ້ຄັນສົມມຸດເນາະ ເຮົາຄິດຈັ່ງຊີ້ ຄັນສົມມຸດເຈົ້າບໍ່ເປັນຄົນຊິຕິເຊັນ ເຂົາເຈົ້າຖາມເດ້ ເຈົ້າມາແບບໃດ? ແມ່ນ. ເຈົ້າເປັນຊິຕິເຊັນບໍ່? ເຈົ້າມີບັດຂອກບັດຂຽວບໍ່? ແມ່ນ. ເຈົ້າມີສ່ວນກ່ຽວຂ້ອງຫຍັງກັບຜູ້ທີ່ດີພໍຕີ້ນີ້? ແມ່ນ. ເຂົາເຈົ້າຄ້າຍໆແບບວ່າເຂົາເຈົ້າສອບເອົາເລື່ອງເຮົາໄດ້ນີ້. ແມ່ນໆ ແລ້ວ ຄັນສົມມຸດວ່າຜູ້ນີ້ບໍ່ມີໜັງສືເດ້ ອາດຈະມີໂທດນຳກັນໄດ້ນີ້. ເຮົາກໍບໍ່ຮູ້ເນາະ ອັນນີ້ເຮົາເປັນການຄາດເດົາ. ແມ່ນ. ຫຼືວ່າເຂົາເຈົ້າຈະບໍ່ອະນຸຍາດໃຫ້ເຮົາເຂົ້າໄປໃນສຳນັກງານເຂົາກໍໄດ້ເນາະ. ອັນນັ້ນກໍແມ່ນອີກມຸມໜຶ່ງ. ແມ່ນ. ມັນເບິ່ງໄດ້ຫຼາຍມຸມ. ແມ່ນ. ແລະ ອີກຢ່າງໜຶ່ງ ລາວກໍບອກວ່າ ປັດຈຸບັນນີ້ເຈົ້າໜ້າທີ່ໄອສ໌ ເວລາລາວໂທໄປສອບຖາມວ່າ ຕອນນີ້ຜົວຂ້ອຍຢູ່ໃສ ຜົວຂ້ອຍເຮັດຫຍັງ ເຂົາບໍ່ໃຫ້ຄຳຕອບເລີຍ ເຂົາມີແຕ່ຕອບປະຕິເສດວ່າບໍ່ຮູ້ ເພາະວ່າມັນເປັນ ເຂົາປິດລັບເນາະ ບໍ່ຢາກໃຫ້ເຮົາຮູ້. ແມ່ນ. ໂອເຄ ອັນນີ້ເຮົາກໍມາເລົ່າ ແຊກັນເນາະ. ແມ່ນໆໆ ກໍແຊອອກໄປເນາະ ພີ່ນ້ອງເນາະ. ຖ້າຫາກວ່າຜູ້ໃດເຫັນຄລິບນີ້ແລ້ວ ກໍຢ່າລືມແບ່ງປັນຄລິບດີໆ ໃຫ້ຫຼາຍໆຄົນໄດ້ຮູ້ວ່າມັນເກີດຫຍັງຂຶ້ນ. ເຮົາຄວນປ້ອງກັນ, ແກ້ໄຂ ຫຼືວ່າໃຫ້ຄວາມຊ່ວຍເຫຼືອເຊິ່ງກັນແລະກັນແບບໃດ ກໍແຊອອກໄປເນາະພີ່ນ້ອງ. ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.